ນີ້ເນາະ. ມື້ນີ້ມີອ້າຍປະດັບດິນເນາະ ເພິ່ນມາແຕ່ວຽງຈັນພຸ້ນລະພີ່ນ້ອງ ໂດຍ ມາຢ້ຽມມາຢາມເນາະ. ສະບາຍດີອ້າຍປະດັບດິນເນາະ. ສະບາຍດີ. ອໍ ມາເດີ ກິນເຂົ້ານຳກັນເດີ. ເພິ່ນເດີນທາງມາກິນເຂົ້ານຳສາວຕີເນາະ. ໂອ້ ມາຕັ້ງຫຼາຍໂລເນາະ. ແມ່ນ ຕັ້ງໃຈຂີ່ລົດມາເທົ່າໃດອະ 400 500 ກິໂລ ປາດ ເພື່ອມາກິນເຂົ້າກັບນ້ອງຕີ. ລາວຢາກໄປເບິ່ງວິຖີຊີວິດສາວຕີ ແບບຊີວິດຈິງສາວຕີນະ. ແມ່ນ ມັນຄືກັບໃນຄລິບຢູ່ບໍ່ນະທຸກຄົນ. ລາວກໍເລີຍເດີນທາງມາເບິ່ງຕົວຈິງບັດນີ້. ອັນເນາະ ອ້າຍປະດັບດິນເພິ່ນຊື້ມາແຕ່ເຊໂປນເນາະ ຊື້ເຄື່ອງມາບັກຫຼາຍໆເລີຍມື້ນີ້ເນາະ ມາຈາກໝາກໄມ້ ໝາກຕອກ ໝາກຢາ ພີ່ນ້ອງ ຫຼາຍຢ່າງເລີຍ ຜັກເນາະ ອຶກກະທຶກຢູ່. ຊື້ຂອງກິນມື້ນີ້ ໃຫ້ສາວຕີໄປແຕ່ງກິນໃຫ້ເນາະ. ເພິ່ນຊື້ເຄື່ອງມາຝາກບັກຫຼາຍໆ. ຈັ່ງໃດກະຂອບໃຈອ້າຍປະດັບດິນເນາະ. ຂອບໃຈຫຼາຍໆເດີ. ຂອບໃຈຄືກັນເດີທີ່ຕ້ອນຮັບ ເປັນອາຫານໃຫ້ກິນແຊບໆເນາະ. ຂອບໃຈເນາະ. ອ້າຍປະດັບດິນກະຊື້ຂອງຝາກຂອງຕ້ອນຫຼາຍຢ່າງເລີຍມື້ນີ້ເນາະ ເພິ່ນມາຢ້ຽມຢາມສາວຕີ. ແລ້ວກະຈັກໜ່ອຍເພິ່ນກະຊິໄປຕັກນ້ຳເນາະທຸກຄົນເນາະ. ສຳລັບຄລິບນີ້ແມ່ນນ້ອງຕີ ຫຼືວ່າອ້າຍປະດັບດິນກະທຸກຄົນ ໄດ້ລາ. ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວລະເອັກຊິພາພີ່ນ້ອງມາເບິ່ງສາວຕີກຳລັງແຕ່ງກິນເນາະ. ແລະກະມື້ນີ້ພິເສດພີ່ນ້ອງ ບ່າວວຽງຈັນມາຫາສາວສະຫວັນເນາະ. ໄປທຸກຄົນ ດຽວເຮົາໄປເບິ່ງນຳກັນວ່າແມ່ນຜູ້ໃດເນາະ. ມາເບິ່ງບ່າວວຽງຈັນກັບສາວສະຫວັນເນາະ. ສາວສະຫວັນກຳລັງແຕ່ງກິນເນາະ ແລະກະບ່າວວຽງຈັນກຳລັງເບິ່ງເນາະ ທຸກຄົນເນາະ. ອາກາດໜາວໆເນາະ. ມື້ນີ້ສາວສະຫວັນໄດ້ຊີ້ນໝູປ່າເນາະ ຊີ້ນໝູປ່າ ບ່າວວຽງຈັນມາຝາກເນາະ ມາຝາກໃຫ້ສາວຕີເນາະ. ອັນກໍຄືອ້າຍປະດັບດິນມາຝາກໃຫ້ສາວຕີເຮັດກິນໝູປ່າເນາະ. ມື້ນີ້ສາວຕີໄດ້ໝູປ່າເນາະ. ຄິດວ່າສາວຕີໄດ້ໝູປ່າຖືກໃສ່ແຮ້ວ ບໍ່ແມ່ນເດີເນາະ ໃສ່ແຮ້ວຕະຫຼາດເນາະ. ອ້າຍປະດັບດິນຊື້ມາຝາກເນາະ ໃຫ້ສາວຕີແຕ່ງກິນມື້ນີ້ທຸກຄົນ. ດຽວມາເບິ່ງເນາະ ວິທີການຖ່າຍທຳຂອງເພິ່ນເນາະ ກໍຄືເພິ່ນເຮັດເພກເນາະ. ໂອ້ ສາມກ່ອງພຸ້ນນະທຸກຄົນ. ລ້າງໜ້າໃດກໍໄດ້ ຈະໄດ້ທາງໜ້າ. ມື້ນີ້ສາວຕີມາແຕ່ງກິນຢູ່ຫ້ວຍແລ້ວເນາະທຸກຄົນເນາະ. ມາແຕ່ງ ພາບ່າວປະດັບດິນເນາະ ຫຼືວ່າອ້າຍປະດັບດິນ ບ່າວວຽງຈັນ ມາແຕ່ງກິນຢູ່ຫ້ວຍພີ່ນ້ອງ ຫ້ວຍນ້ຳເດີ. ບ່າວວຽງຈັນ ບ່າວວຽງຈັນໂຕນນ້ຳແຕ່ເຊົ້າເນາະ ບັດນີ້ເນາະທຸກຄົນເນາະ. ມາເບິ່ງວິຖີຊີວິດສາວຕີເນາະ ເພິ່ນວ່າເບິ່ງຊີວິດສາວຕີໃນເພຈ ໃນຢູທູບ ແບບບໍ່ຄ່ອຍປານໃດເນາະ. ເພິ່ນວ່າຢາກມາເບິ່ງຊີວິດຈິງຂອງສາວຕີວ່າ ຄືຕາມຄອນເທັນ ຕາມໃນເພຈທີ່ຖ່າຍລົງໄປບໍ່ເນາະ. ມື້ນີ້ອ້າຍເພິ່ນກໍເລີຍເດີນທາງມາແຕ່ວຽງຈັນເນາະທຸກຄົນເນາະ ກໍເລີຍມາເບິ່ງເນາະ. ອັນນີ້ເປັນບັນຍາກາດນ້ຳຫ້ວຍບ້ານສາວຕີເນາະທຸກຄົນເນາະ. ນີ້ ຖ້າຝົນບໍ່ຕົກ ນ້ຳກໍຈະໃສໆປະມານນີ້ເລີຍເດີທຸກຄົນເດີ. ນີ້ເນາະ ແລ້ວກະຫຼາຍໆຄົນວ່າ ໃຜເປັນມືກອງໃຫ້ສາວຕີນີ້ເນາະ. ນີ້ໆ ມືກອງໃຫ້ສາວຕີ. ສາວຕີກຳລັງລ້າງຜັກເນາະ. ກໍຄືມື້ນີ້ພີ່ນ້ອງ ອ້າຍປະດັບດິນນະ ຊື້ຂອງກິນໄປຝາກສາວຕີຫຼາຍໆເນາະ. ບໍ່ຈັກຜັກ ບໍ່ຈັກຊີ້ນ ບໍ່ຈັກປາ ບໍ່ຈັກໝາກໄມ້ເນາະ ມື້ນີ້ເນາະ. ໂອ້ຍ ລາເອັກກໍຈົນເກງໃຈເນາະ ບອກວ່າຊື້ເລັກໆນ້ອຍໆກໍໄດ້ເນາະ ໄປຝາກໄປຕ້ອນເນາະ. ເພິ່ນກໍຈັດຊື້ມາຫຼາຍ ຊື້ຊີ້ນໝູປາມາໃຫ້ສາວຕີເຮັດກິນອີກ. ໂອ້ ນີ້ຄືລະບົບການທຳງານຂອງອ້າຍປະດັບດິນເນາະ ທີ່ລົງເພງເນາະທຸກຄົນເນາະ. ກໍຈະມີກ້ອງສາມໂຕ ສີ່ໂຕກ້ອງເນາະ ລາວຖ່າຍເນາະ. ແລ້ວກໍເພື່ອຈະໄດ້ມາແຕ່ລະຄລິບເນາະ ທີ່ລາວລົງເພງ ກໍເບິ່ງເອົາຕາມນີ້ແຫຼະທຸກຄົນ. ມັນຕ້ອງຫາຊັອດງາມໆເນາະ ຄົນກໍຈຶ່ງຢາກຈະເບິ່ງເນາະທຸກຄົນ. ນີ້ເນາະ ເອີຍ ລະວັງຫີນເດີ. ເນາະທຸກຄົນ ອາກາດກະໜາວໆເນາະ. ຕອນນີ້ແມ່ນສາວຕີຊອຍຊີ້ນຊອຍຜັກຮຽບຮ້ອຍແລ້ວເນາະ ແລ້ວກະຂຶ້ນມາແຕ່ງກິນຢູ່ເຮືອນຄົວເນາະບັດນີ້. ໃສ່ໜ້ອຍດຽວ ແລ້ວປຸງໃໝ່. ນັ້ນແມ່ນຫຍັງ? ເກືອຫວານ. ຕ້ອງໄດ້ຕັດອອກລະ. ບໍ່ໄດ້ຕັ້ງໃຈເນາະ. ແມ່ນ ມັນມີຄວາມຜິດພາດເນາະ. ມັນຕີກໍເວົ້າເກັ່ງຢູ່ເດ້. ບາງທີຜູ້ໃດກໍຖາມວ່າເປັນຫຍັງສາກອີ່ນີ້ຄືວ່າໃຫຍ່ແລ້ວກໍຍາວ. ກະມັນຕຳໄດ້ແຫຼກໄວນະ. ແມ່ນບໍ່? ແມ່ນ. ອໍ ມັນຄືສາກຕຳເຂົ້າເລີຍ. ອັນນີ້ລະບົບການທຳງານເບື້ອງຫຼັງເນາະທຸກຄົນເນາະ. ມາຖ່າຍເບື້ອງຫຼັງຂອງບ່າວປະດັບດິນເນາະ ມື້ນີ້ ເວທີເພິ່ນລົງເພງເນາະ ເພື່ອຈະໄດ້ມາແຕ່ລະຄລິບກໍຊິປະມານນີ້ແຫຼະເນາະ. ຕ້ອງຖ່າຍເປັນຊັອດງາມໆ ຊັອດເດັດໆເນາະ ຄົນຈັ່ງຊິເບິ່ງທຸກຄົນ. ມື້ນີ້ເພິ່ນມາຫາສາວຕີເນາະ ມາແຕ່ວຽງຈັນ ກໍເສັ້ນທາງບໍ່ໃຫ້ເວົ້າເນາະ ໄກຢູ່ເນາະ. ນີ້ເພິ່ນຊິເຮັດເມນູ ໂອ້ ສາວຕີນີ້ແຂງແຮງຂະໜາດເລີຍ ບໍ່ຕ້ອງໃຊ້ພ້າໃຊ້ມີດຫຍັງເລີຍ. ອ້າຍເອົາເທບຫຼັກຫັ້ນນະ ເອົາສຽງຕາມທີ່ນ້ອງສົ່ງໃຫ້ລົງ ຍອດວິວບໍ່ມາ ບໍ່ຫຼາຍເທົ່າກັບອັນນັ້ນ. ລະບົບການທຳງານຂອງເພິ່ນເນາະ ໂອ້ ເພື່ອຊິໄດ້ມາແຕ່ລະຄລິບເນາະ. ແມ່ນ ຍາກຢູ່ເດ້ ເພື່ອຊິໄດ້ມາແຕ່ລະຊັອດທຸກຄົນ. ນີ້ເນາະ ໃສສາວຕີເຮັດກິນຫຍັງມື້ນີ້? ຂົ້ວຊີ້ນໝູ ຂົ້ວຊີ້ນໝູປ່າພຸ້ນ. ໂອ້ ດີເດີເນາະທຸກຄົນເນາະ ໄດ້ກິນໝູປ່າອີກແລ້ວເນາະ. ສາວຕີຍັງແມ່ນເຮັດແຫ້ວ ຈັ່ງແມ່ນໝານເນາະ ສອງເທື່ອແລ້ວໄດ້ກິນຊີ້ນໝູປ່າ. ສອງເທື່ອແລ້ວ. ສາວຕີເຮັດແຫ້ວອະ? ແມ່ນ. ນ້ອງຕີອີ່ຫຍັງຕິດ ຂາວໆຕິດ. ຮະ? ເອີ ອອກລະ ອອກລະ. ແຕ່ຂອງອ້າຍມັນຄືວ່າຍັງແຄບຢູ່ເດ້ ຫຼືວ່າມັນເປັນ ອໍ ອາກາດໜາວໆແລ້ວພີ່ນ້ອງເນາະ. ສາວຕີລອງ ເອີຍ ລອງ ອັນໃດ? ລອງ ມາແລ້ວ. ນ້ອງຕີລອງຫັນໜ້າມາແລ້ວເວົ້າວ່າປະມານວ່າ ໜາວແລ້ວເດີ ອີ່ຫຍັງປະມານຫັ້ນນະ. ຢູ່ພີ້ໜາວແລ້ວເດີ ທາງພຸ້ນເປັນຈັ່ງໃດ ໜາວແລ້ວບໍ່ ຊີ້ ບ້ານອື່ນເປັນຈັ່ງໃດ. ວ່າຊັ້ນ ນຶກວ່າໄປເອົາອີ່ຫຍັງ ເອົາໃບໄມ້. ຂອງກິນໃກ້ຈະສຸກແລ້ວ ເລີຍໄປເອົານ້ຳປົງບັດນີ້. ກິນຢູ່. ໂທ້ ແຊບຫຼາຍເດີ. ຕາແຊບ ຕາແຊບ. ມາເດີ ກິນເຂົ້ານຳກັນ. ກັບເຂົ້າສາວຕີແລ້ວເນາະ ບັດນີ້ ແລ້ວແຫຼະທຸກຄົນ. ມາເດີພະຍາ. ເອົາ ອ້າຍ ກິນໝົດຕິບເຂົ້າເດີ ກິນໝົດເລີຍ. ປ້ອນໜາວກັນ. ມາເດີທຸກຄົນ. ເອົາ ອ້າຍ ກິນໃຫ້ໝົດເດີຈ້າ. ເດີ ກິນໃຫ້ໝົດຕິບໜຶ່ງເລີຍ. ດີ ກິນເຂົ້າກັບຫຍັງເນາະ? ກິນເຂົ້າຂົ້ວຊີ້ນ. ອໍ ກິນເຂົ້າກັບຂົ້ວຊີ້ນເນາະ. ເຮັດເອງເລີຍບໍ່? ແມ່ນ ເຮັດເອງ ແຊບເອງເນາະ. ເຮັດເອງກິນເອງແຊບເອງເລີຍເນາະ. ບໍ່ປັນຜູ້ບ່າວກິນໄດ້ບໍ່? ມາເດີ ໃຜຢາກ. ເມນູທີ່ເພິ່ນເຮັດກິນເອງເລີຍເນາະ. ສາວຕີມັກກິນເຂົ້າຄຳໃຫຍ່ຄຳນ້ອຍ? ຄຳລະຕິບ. ຄັນບໍ່ຮອດຕິບນະ ຮູ້ສຶກວ່າກິນເຂົ້າບໍ່ແຊບ. ເບິ່ງນະ ລາວຈັບກ້ອງຕະຫຼອດ ລາວນ້ຳລາຍອອກແລ້ວນະ. ກິນເຂົ້ານຳເລີຍເດ້. ກືນນ້ຳລາຍເລີຍ. ກືນນ້ຳລາຍ. ຫິວແລ້ວ. ບໍ່ໄດ້ນັ່ງກິນເນາະ ບັດນີ້ເນາະ ຖືກ້ອງແລ້ວບັດນີ້. ສາວຕີກິນໃຫ້ໝົດເລີຍເດີ ລາວບໍ່ກິນລະ ລາວນັ່ງຊື່ໆແລ້ວນີ້. ໂອເຄພີ່ນ້ອງ ຕອນນີ້ກັບເຂົ້າຂອງສາວຕີແມ່ນສຸກເປັນທີ່ຮຽບຮ້ອຍເນາະ. ສາວຕີຈົນກິນແລ້ວເນາະ. ໂອ້ ຈົນຊິອີ່ມແລ້ວສາວຕີກະ. ຈົນຊິອີ່ມແລ້ວ. ມື້ນີ້ມີອ້າຍປະດັບດິນເນາະ ເພິ່ນມາແຕ່ວຽງຈັນພຸ້ນລະພີ່ນ້ອງ. ມາຢ້ຽມມາຢາມເນາະ. ສະບາຍດີອ້າຍປະດັບດິນເນາະ. ສະບາຍດີ. ອໍ ມາເດີ ກິນເຂົ້ານຳກັນເດີ. ເພິ່ນເດີນທາງມາກິນເຂົ້ານຳສາວຕີເນາະ. ໂອ້ ມາຕັ້ງຫຼາຍໂລເນາະ. ແມ່ນ ຕັ້ງໃຈຂີ່ລົດມາເທົ່າໃດອະ 400 500 ກິໂລ. ປາດ ເພິ່ນມາກິນເຂົ້າກັບນ້ອງຕີ. ລາວຢາກໄປເບິ່ງວິຖີຊີວິດສາວຕີ ແບບຊີວິດຈິງສາວຕີນະ. ແມ່ນ ມັນຄືກັບໃນຄລິບຢູ່ບໍ່ນະທຸກຄົນ. ລາວກໍເລີຍເດີນທາງມາເບິ່ງຕົວຈິງບັດນີ້. ເປັນຈັ່ງໃດບັດນີ້ ຄືບໍ່? ກໍຄືຢູ່ໄດ໋ ທີ່ເຫັນຢູ່ໃນຄລິບກໍຄືບໍ່ເປັນການປຸງແຕ່ງຫຍັງເລີຍ ບໍ່ເປັນການເມກອັບຫຍັງເລີຍ. ຄວາມເປັນຈິງເນາະ. ຄວາມເປັນຈິງ. ສາວຕີຢູ່ແບບນີ້ ກິນແບບນີ້ເລີຍ. ອໍ ສະໄຕນີ້ແຫຼະ. ນີ້ກັບຝີມືຂອງສາວຕີ. ອ້າວ ມາກິນເນາະ. ອັນນີ້ແມ່ນຊີ້ນໝູປ່າເນາະ ອ້າຍປະດັບດິນເພິ່ນຊື້ມາແຕ່ເຊໂປນເນາະ. ຊື້ເຄື່ອງມາບັກຫຼາຍໆເລີຍມື້ນີ້ເນາະ ມາຈາກໝາກໄມ້ ໝາກຕອກ ໝາກຢາ ພີ່ນ້ອງ ຫຼາຍຢ່າງເລີຍ ຜັກເນາະ. ອຶກກະທຶກຢູ່ ຊື້ຂອງກິນມື້ນີ້ ໃຫ້ສາວຕີໄປແຕ່ງກິນໃຫ້ເນາະ. ໂອ້ ສາວຕີ ຂອບໃຈເພິ່ນແດ່ຕິ ເພິ່ນຊື້ເຄື່ອງມາຝາກບັກຫຼາຍໆ. ເອີຍ ມີແຕ່ຄຳຂອບໃຈເນາະ. ມີຫຍັງ ມີຫຍັງຕອບແທນ? ໃຫ້ກິນເດ້. ແຊບບໍ່? ແຊບ ແຊບ. ອໍ ມາ ມາ ພີ່ນ້ອງກິນເຂົ້ານຳກັນເນາະ. ລາວຊິກິນໃຫ້ໝົດເລີຍເນາະ. ນີ້ ເພາະວ່າມັນແຊບ. ແມ່ນໆ ແຊບແຮງເນາະ. ນັ່ງເອົາລະມື້ນະ. ສາວຕີບອກວ່າກິນໃຫ້ເບິດເດີ ຖ້າກິນບໍ່ເບິດສະແດງວ່າບໍ່ແຊບເດ້. ຕ້ອງເບິດ ຕ້ອງເບິດ ບໍ່ໃຫ້ເຫຼືອຊີ້ນະ. ຖ້າກິນບໍ່ໝົດນີ້ເຂົາກໍຊິວ່າ ເອີ ບໍ່ແຊບແລ້ວ ລາວຈຶ່ງກິນໜ້ອຍນະ ຈັ່ງຊີ້ນະ. ຖ້າໝົດຈາກຖ້ວຍນະ ສະແດງວ່າແຊບອີ່ຫຼີນະ. ນ້ອງສາວຕີເນາະ. ໝົດຖ້ວຍນີ້ກໍແຊບຄັກແລ້ວ. ຖ້ວຍກໍບໍ່ເຫຼືອ ບໍ່ແມ່ນ ເຫຼືອແຕ່ຖາດ. ມາທຸກຄົນ ກິນເຂົ້ານຳກັນເນາະ ບັດນີ້ເນາະ. ມາ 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 ກິນເຂົ້ານຳກັນເດີ. ກິນເຂົ້າເຊົ້າເນາະ ຈັກໜ້ອຍສາວຕີຊິພາໄປໄຮ່ເນາະ ຫຼືວ່າໄປຕັກນ້ຳທຸກຄົນ. ຊິໃຫ້ອ້າຍປະດັບດິນແບກນ້ຳຊ່ວຍເນາະ. ແມ່ນ ໃຫ້ລາວແບກຊ່ວຍ. ຈັກສາມຄຸບໍ່? ໂອ້ ສີ່ຄຸ ຫ້າຄຸພຸ້ນແຫຼະ. ເພິ່ນມາທັງທີເນາະ. ດຽວລອງເບິ່ງ ຊິແບກໄຫວຢູ່ບໍ່? ປາດ ຊີ້ນໝູປ່າ ພີ່ນ້ອງ. ໂອ້ ແຊບ ແຊບ ແຊບ. ກິນເດີ ກິນໃຫ້ອີ່ມເດີ. ເອີ ຫິວເຂົ້າ. ຂອບໃຈເດີ ທີ່ເຮັດກິນໃຫ້ກິນ ທີ່ໃຫ້ມາຢາມນະ. ຂອບໃຈຄືກັນ. ມາເດີ ເອີ ມາຢາມເດີ. ນັ້ນກໍແມ່ນລູກຂອງຫຼ້າເອັກເນາະ. ຫຼ້າເອັກມີລູກແລ້ວຫວາ? ແມ່ນ ລາວມີລູກມີເມຍແລ້ວໃດ໋. ໂອ້ ຫວາ. ສ່ວນສາວຕີນີ້ຍັງໂສດບໍ່? ຍັງໂສດ. ອໍ ມືກ້ອງແລ້ວວ່າມີລູກແລ້ວເນາະ. ແມ່ນ. ສະບາຍດີ. ທຸກຄົນມາກິນກັນສອງຄົນເນາະ ບັດນີ້ ສາວຕີຈົນອີ່ມເນາະ ເພື່ອຊິຖ່າຍແລ້ວເນາະ ເພື່ອຊິແລ້ວ ລາວຈົນກິນເຂົ້າອີ່ມແລ້ວ. ນີ້ຊີ້ນໝູປ່າເນາະທຸກຄົນ. ໂອ້ ເຮົາກະໄດ້ກິນດົນໆເທື່ອເນາະ. ຂົນມັນ ມັນບໍ່ປັກກະເພາະຫວາ ເຂົາສົງໄສຢູ່. ຂົນມັນ ມັນບໍ່ປັກກະເພາະຫວາ? ອ້າວ ໂອເຄທຸກຄົນ ຕອນນີ້ນ້ອງຕີພາອ້າຍປະດັບດິນກິນເຂົ້າລຽບຮ້ອຍເນາະ. ແມ່ນ. ອໍ ແລ້ວກໍຊິພາລາວໄປຕັກນ້ຳ. ພາລາວໄປຕັກນ້ຳຕອນນີ້. ແມ່ນ. ອໍ ຈັ່ງໃດກໍຂອບໃຈອ້າຍປະດັບດິນເນາະ. ຂອບໃຈຫຼາຍໆເດີ. ຂອບໃຈຄືກັນເດີທີ່ຕ້ອນຮັບ ເຮັດອາຫານໃຫ້ກິນແຊບໆເນາະ. ຂອບໃຈເນາະ. ອ້າຍປະດັບດິນກໍຊື້ຂອງຝາກຂອງຕ້ອນຫຼາຍຢ່າງເລີຍມື້ນີ້ເນາະ ເພິ່ນມາຢ້ຽມຢາມສາວຕີ ແລ້ວກໍຈັກໜ່ອຍເພິ່ນກໍຊິໄປຕັກນ້ຳເນາະທຸກຄົນເນາະ. ສຳລັບຄລິບນີ້ແມ່ນນ້ອງຕີ ຫຼືວ່າອ້າຍປະດັບດິນກັບທຸກຄົນໄດ້ລາພີ່ນ້ອງລົງໄປເນາະ. ດຽວເຈີກັນໃໝ່ຊັອດໜ້າ ຄລິບຕໍ່ໄປທຸກຄົນ. ຢ່າລືມຕິດຕາມສາວຕີຫຼາຍໆເດີທຸກຄົນ. ຜູ້ງາມແຮງເນາະ ງາມກວ່າແບບໃນກ້ອງອີກເດ້. ເຮົາເບິ່ງໃນກ້ອງກໍຍັງງາມແລ້ວ. ຢ່າຍ່ອງ ຢ່າຍ່ອງຫຼາຍ. ມາເບິ່ງຕົວຈິງນີ້ແຮງງາມເນາະ. ເປັນແນວໃດກໍຝາກຕິດຕາມກັນຫຼາຍໆ. ໂອເຄ ບາຍບາຍ. ບາຍບາຍ.